Hi everyone ສະບາຍດີທຸກໆທ່ານ. ໃນຄລິບວິດີໂອນີ້ ຄູຕຸ້ຍກໍຍັງສືບຕໍ່ມາແບ່ງປັນຄຳສັບທີ່ໃຊ້ໃນຊີວິດປະຈຳວັນ ຫົກຄຳສັບທີ່ໃຊ້ໃນຊີວິດປະຈຳວັນ ຫົກຫົວຂໍ້. ພາສາອັງກິດເຮົາກໍອ່ານວ່າ daily useful vocabulary, daily useful vocabulary. ມີຄຳສັບທີ່ໃຊ້ໃນຊີວິດປະຈຳວັນຕົວໃດແດ່ຫັ້ນ ເຮົາໄປຮຽນຮູ້ພ້ອມກັນເລີຍ. Attractive, adjective, attractive, adjective. ງາມ ມີສະເໜ່ ເປັນຕາສົນໃຈ. ງາມ ມີສະເໜ່ ເປັນຕາສົນໃຈ. Digestion, noun, digestion, noun. ການຍ່ອຍອາຫານ, ຄວາມສາມາດໃນການຍ່ອຍອາຫານ. ການຍ່ອຍອາຫານ, ຄວາມສາມາດໃນການຍ່ອຍອາຫານ. Butter, noun, butter, noun. ນ້ຳມັນເບີ, ນ້ຳມັນເບີ. Buttered, verb, buttered, verb. ທານ້ຳມັນເບີ, ທານ້ຳມັນເບີ. Peppered, noun, peppered, noun. ໝາກພິກໄທ, ໝາກເຜັດໃຫຍ່, ໝາກພິກໄທ, ໝາກເຜັດໃຫຍ່. Peppered, verb, peppered, verb. ໂຮຍພິກໄທ, ລະດົມຍິງ, ລະດົມຄຳຖາມ, ເຮັດໃຫ້ບົດຄວາມເຜັດຮ້ອນຂຶ້ນ. ໂຮຍພິກໄທ, ລະດົມຍິງ, ລະດົມຄຳຖາມ, ເຮັດໃຫ້ບົດຄວາມເຜັດຮ້ອນຂຶ້ນ. Always, adverb, always, adverb. ສະເໝີ, ທຸກເວລາ, ຕະຫຼອດໄປເລື້ອຍໆ, ຈັ່ງໃດກໍຕາມ. ສະເໝີ, ທຸກເວລາ, ຕະຫຼອດໄປເລື້ອຍໆ, ຈັ່ງໃດກໍຕາມ. Secondary, adjective, secondary, adjective. ທີ່ສອງຮອງລົງໄປ, ຊັ້ນທີ່ສອງ, ທີ່ສອງຮອງລົງໄປ, ຊັ້ນທີ່ສອງ. Attention, noun, attention, noun. ຄວາມສົນໃຈ, ການພິຈາລະນາ, ຄວາມຕັ້ງໃຈຟັງ, ຄວາມເອົາໃຈໃສ່, ສະມາທິ, ທ່າຢືນກົງ. ຄວາມສົນໃຈ, ການພິຈາລະນາ, ຄວາມຕັ້ງໃຈຟັງ, ຄວາມເອົາໃຈໃສ່, ສະມາທິ, ທ່າຢືນກົງ. Below, adverb, below, adverb. ຕ່ຳກວ່າກ້ອງ, ຕ່ຳກວ່າກ້ອງ. Below, preposition, below, preposition. ຕ່ຳກວ່າຫຼຸດ, ຕ່ຳກວ່າຫຼຸດ. Chocolate, noun, chocolate, noun. ສີນ້ຳຕານປົນສີແດງ, ຊັອກໂກແລັດ. ເຄື່ອງດື່ມຊົງດ້ວຍຊັອກໂກລາຝຸ່ນ. ສີນ້ຳຕານປົນສີແດງ, ຊັອກໂກແລັດ. ເຄື່ອງດື່ມຊົງດ້ວຍຊັອກໂກລາຝຸ່ນ. Average, noun, average, noun. ອັດຕາສະເລ່ຍ, ຈຳນວນສະເລ່ຍ, ລະດັບປານກາງ, ລະດັບທຳມະດາ, ລະດັບທົ່ວໄປ. ອັດຕາສະເລ່ຍ, ຈຳນວນສະເລ່ຍ, ລະດັບປານກາງ, ລະດັບທຳມະດາ, ລະດັບທົ່ວໄປ. Average, adjective, average, adjective. ສະເລ່ຍປານກາງ, ທຳມະດາ, ສາມັນ. ສະເລ່ຍປານກາງ, ທຳມະດາ, ສາມັນ. Average, verb, average, verb. ສະເລ່ຍແລ້ວ, ສະເລ່ຍເປັນ, ຄິດສະເລ່ຍ. ສະເລ່ຍແລ້ວ, ສະເລ່ຍເປັນ, ຄິດສະເລ່ຍ. Person, noun, person, noun. ຄົນ, ບຸກຄົນ, ໄວຍາກອນບຸລຸດ. ຄົນ, ບຸກຄົນ, ໄວຍາກອນບຸລຸດ. Every, adjective, every, adjective. ທຸກໆ, ແຕ່ລະ, ທຸກໆ, ແຕ່ລະ. Potato, noun, potato, noun. ມັນຝຣັ່ງ, ມັນຝຣັ່ງ. Computer, noun, computer, noun. ຄອມພິວເຕີ, ຈັກ ຄິດໄລ່ ຄອມພິວເຕີ ຈັກຄິດໄລ່. Kilometer noun kilometer noun ຫຼັກພັນແມັດ ຫຼື ປະມານ 0.62 ໄມ ຫຼັກພັນແມັດ ຫຼື ປະມານ 0.62 ໄມ. Traditional adjective traditional adjective ທີ່ເກົ່າແກ່ ທີ່ເປັນປະເພນີ ທີ່ເປັນຮີດຄອງ ທີ່ເກົ່າແກ່ ທີ່ເປັນປະເພນີ ທີ່ເປັນຮີດຄອງ. Preparation noun preparation noun ການກະກຽມ ການຕຽມການ ການກຽມບົດຮຽນ ການກຽມສອນ ການກະກຽມ ການຕຽມການ ການກຽມບົດຮຽນ ການກຽມສອນ. Restaurant noun restaurant noun ຮ້ານອາຫານ ຮ້ານອາຫານ. Expensive adjective expensive adjective ແພງ ແພງ. Noodles noun noodles noun ເສັ້ນເຝີ ເສັ້ນໝີ່ ເສັ້ນເຝີ ເສັ້ນໝີ່. ຂອບໃຈຫຼາຍໆສຳລັບທ່ານຜູ້ຮຽນທີ່ກົດໄລ້ ກົດແຊ ກົດກະດິ່ງ ກົດ Subscribe ໃຫ້ຄູຕຸ້ຍຊ່ອງທາງ TikTok YouTube Facebook Page ເພື່ອເປັນກຳລັງໃຈໃຫ້ຄູຕຸ້ຍໃນການສ້າງຄລິບວິດີໂອບົດຮຽນໃໝ່ໆອອກມາຮັບໃຊ້ທ່ານຜູ້ຮຽນ. ຂອບໃຈຫຼາຍໆເດີ້.